ຍອດຜັກຕຳລິງຂ້ອຍງາມໆ ຍອດບັກໃຫຍ່. ຂະໜາດບໍ່ໄດ້ສູ້ເກັບມັນ ມາເກັບປາດໂຕ ມັນປົ່ງ. ເບິ່ງດອກກໍງາມໆ ດອກມັນ. ຫາກໝາກບໍ່ມີ ເຫັນແຕ່ດອກສອງສາມດອກ ໄດ້ຍອດ ງາມອີ່ຫຼີນີ້. ຍອດສວຍຢູ່. ເກັບ ຊິໄດ້ກິນຢູ່ນີ້ ນີ້ປົ່ງຫຼາຍຢູ່ນີ້. ຂະໜາດບໍ່ໄດ້ເດັດມາແຕ່ຫົວປີໂລດ ບໍ່ໄດ້ປົ່ງໄດ້. ອັນນີ້ຄືປາຂາດ ເພິ່ນວ່າເຄືອຂາດ ພໍ່ເພິ່ນມາກວກ. ໂອ້ຍ ຈັກມື້ນີ້ເດັດແຕ່ຫົວປີ ມັນກໍມາປົ່ງໃຫ້ໃຄໄດ້. ຂະໜາດບໍ່ສູ້ເດັດ ຍ້ອນວ່າແພງ ແພງອີ່ຫຼີອະຫຼໍ. ເພາະວ່າຢ້ານນັ້ນ ເອີຍ ຕຳອັນນີ້ ມີສະຕາໄລ ຕອນນັ້ນນິຍົມສະຕາໄລ ພີ່ນ້ອງ ເອົາສະຕາໄລໄທມາໃສ່. ຕະກີ້ຊື້ 300 ບໍ 300 400 ພຸ້ນນະ. ມັນປົ່ງຢູ່ໃນເຫງົ້າກໍໄດ້ຫຼາຍ. ປູກໃສ່ຄຸ ເຂົ້າໄປ ເອົາໃສ່ຄຸໃຫຍ່ຢູ່ ຊິຍໍໃສ່ຄຸໃຫຍ່ຕັ້ງເຂົ້າໄປ. ເດັດຍອດມັນເນາະພີ່ນ້ອງ ມັນຈັກປົ່ງເນາະ. ຂະນ້ອຍກໍບໍ່ໄດ້ນັ້ນເດ້ ເດັດແຕ່ປົ່ງບັກຫຼາຍເລີຍບັດນີ້. ຕະກີ້ບໍ່ໄດ້ເດັດໂດດ ມານ້ອມມາແນມເລີຍ. ເຄືອບັກໃຫຍ່ເລີຍນະ ນີ້ເຄືອມັນ ເຄືອມັນນີ້ ເຄືອບັກໃຫຍ່ນີ້ ເຄືອໜຶ່ງ ຄືໃຫຍ່ໆ ມັນສອງເຄືອ ຕົ້ນດຽວນະ ມັນເປັນສອງເຄືອສາມເຄືອ ຍອດມັນເດັດແຕ່ແຕກ ໃຫ້ມັນແຕກ. ເບິ່ງດູບັກພິກຕົ້ນນີ້ ຕົ້ນບັກພິກເບິ່ງດູ ຫຼາຍບໍ່ພີ່ນ້ອງ? ບັກພິກຂີ້ໜູໃຈເດັດ ຫຼາຍດີນີ້. ເກັບຕົ້ນດຽວໄດ້ເປັນ 10 ດອນ ຕົ້ນມັນຫຼາຍນັ້ນນະ ຕົ້ນບັກພິກຂີ້ໜູ. ນີ້ກໍເກັບໄປຕາກ ນີ້ເດ້ ໂຕເກັບໄປມື້ນະ ເກັບໃຫ້ໝູ່ ຕົ້ນດຽວນີ້ເດ້ນີ້ ເປັນ 10 ດອນ ມັນກໍຍັງປົ່ງຫຼາຍ ເປັນເກີດຫຼາຍ. ຕົ້ນນີ້ບໍ່ໄດ້ເກັບ ຕົ້ນນີ້ກໍບໍ່ໄດ້ເກັບ ເກັບຕົ້ນດຽວນີ້ແຫຼະ ພໍໄດ້ 10 ດອນ ເອົາໄປໃຫ້ເຂົາເຈົ້າ ໝູ່ເຈົ້າຂອງ. ບັກພິກຂີ້ໜູ ເກັບພໍໄດ້ ບໍ່ໄດ້ສູ້ປູກມັນດອກ. ບັກເຂືອແດະ ກິນກະແຊບ ມັນຜ່ອຍພີ່ນ້ອງ. ຈັກບໍ່ຮູ້ເປັນຫຍັງດອກ ຕົ້ນບັກເຂືອຂະໜາດເປັນແບບນີ້ ແຫ້ວໆ ຫ່າວໆ ບໍ່ເຂົ້າໃຈມັນເປັນຫຍັງ. ແຕ່ວ່າໜາວກໍບໍ່ໄດ້ໜາວນີ້ ອາກາດບໍ່ຄ່ອຍ ມັນເປັນຊິໜາວປານໃດ ບໍ່ໄດ້ໜາວ. ກາງເວັນກໍຮ້ອນຢູ່ 80 ພຸ້ນມື້ນີ້ 80 90 ພຸ້ນໃດ໋. ບັກສາລີກໍຍັງສາມຕົ້ນນີ້ກໍບໍ່ອັນນັ້ນເດ້ພີ່ນ້ອງເດ້. ຫັ້ນສອງຕົ້ນ ຫາກະ ຕົ້ນນັ້ນກະພຸ້ນ ຫ້າຜັກ ສີ່ຜັກຫ້າຜັກຢູ່ພຸ້ນ ຄັກແຫຼະ. ໝູ່ກິນຈົນເບິດ ແຕ່ຍັງບໍ່ທັນອັນນັ້ນນີ້. ໂອ້ ເຈົ້າວ່າ ຕົ້ມມາຫັກໄປບ້ານນີ້ເບິດ. ບໍ່ທັນໄດ້ແກ່ນີ້ ເບິ່ງດູນີ້ ໝົດທັງກົກນີ້ບໍ່ມີເດ້ນີ້ນະ ຊິໄດ້ ຊິມາມີຢູ່ບ່ອນນີ້. ຈັກສາລີແນວໃດບໍ່ເຂົ້າໃຈ. ນີ້ກໍຍັງນີ້ ບໍ່ທັນແກ່. ຫາກະຍົບສອງເທື່ອ ສອງເທື່ອ. ຕູ້ນີ້ຕັດຫຍ້າ ເບິ່ງຄືຊ່ອງເບິ່ງກ່ອນ. ໄປຕູນມາ ບີບແກແຕັດໆໆ ຊ່ອງເບິ່ງເພິ່ນຕັດຫຍ້າກໍ ເພິ່ນມາຕັດຫຍ້າບັກອຶຂ້ອຍເບິດແລ້ວວ່າ ເພິ່ນມາຕັດຫຍ້າບັກເດີເຄືອບັກອຶຂ້ອຍໄປ. ຈັກໜ້ອຍມາຕັດ ເປັນຝຸ່ນເດ້ນີ້ພີ່ນ້ອງ ເຄືອບັກສາລີນີ້ ນ້ອງນ້ອຍໄປຕັດເຄືອບັກແຕງຂ້ອຍ ຍັງໜ່ວຍໂຄໂລຢູ່ນີ້ ໜ່ວຍຂີ້ຫຼ້າຍຊ້ຳ ເພິ່ນມາຕັດຢູ່ນີ້ກໍໄດ້. ຕົວນີ້ຍັງບໍ່ໄດ້ຕັດເດ້ ເຄືອບັກແຕງມັນຍັງມີໜ່ວຍ ບໍ່ທັນໄດ້ສຸກ ແກ່ ກໍໄປແກ່ຈັດຊະກ່ອນ ຊິເອົາແນວມັນ ເອົາໜ່ວຍໜຶ່ງກໍພໍດອກ ແຕ່ວ່າໜ່ວຍນີ້ມັນເຫຼືອ ກະນັ້ນ ຖ້າມັນແກ່ແລ້ວກໍບໍ່ເອົາ ປະໄວ້ແນວເລີຍ. ເອົາໝາກແຕງກ່ອນ ແຕງອັນນີ້ກ່ອນ ມັນຊິແກ່ ເກັບໄປໄວ້ກ່ອນ ຢູ່ໃນຕູ້ເກັບໄປມື້ວານກ່ອນຍັງຢູ່. ໂອ້ຍ ເປັນຫຍັງປິດບໍ່ໄດ້ນະ. ແຕງ ແຕງດາໜ່ວຍປາຍນີ້ ແຕງຊ້າງໜ່ວຍປາຍເດ້ນີ້ ງໍໆ. ໂອ້ ຕົ້ນນີ້ຊິໄດ້ແນວຢູ່ບໍ່ເຮີ້ຍ? ມີຕົ້ນດຽວເດ້ ຈົ່ງແພງໄວ້ ຊິໄດ້ຢູ່ບໍ່? ບໍ່ໄດ້ຫົດນ້ຳມັນ ແຫ້ວໆ ຮາວໆ. ພຸ້ນ ເບິ່ງໝາກແຕງສຸກ ສອງໜ່ວຍ ສາມໜ່ວຍ ຫ່ຽວເບິດລະ. ນີ້ໜ່ວຍໜຶ່ງ ສາມໜ່ວຍ ສີ່ໜ່ວຍ ຫ້າໜ່ວຍ. ແຕງນີ້ ແຕງລາຍ ນັ້ນນີ້ ຫ້າໜ່ວຍ ຫົກໜ່ວຍ ບໍ່ແມ່ນ ຫົກໜ່ວຍ ເຈັດໜ່ວຍ ແປດໜ່ວຍ ເກົ້າໜ່ວຍ 10 ໜ່ວຍ 11 ໜ່ວຍ ຢູ່ນີ້ມີ 11 ໜ່ວຍ 12 ໜ່ວຍນີ້ເດ້ ໜ່ວຍໜຶ່ງ 12 ໜ່ວຍ 12 ໜ່ວຍນີ້ ໜ່ວຍສຸກກໍຊິສຸກລະ ຖ້າມັນຫຼົ່ນຂ້ອຍນີ້ເກັບເຂົ້າ ນີ້ເດ້ໜ່ວຍໜຶ່ງ ຊິປາຍມັນສຸກ ເຈົ້າຢາກບັກແຕງອ່ອນລະ. ໂອ້ ພີ່ນ້ອງເອີຍ ຫຼາຍກາຕົ້ນກະຖິນ ແມ່ນພີ່ນ້ອງ ຍອດງາມງາມ ຍອດງາມອີ່ຫຼີ ເກັບມື້ວານມື້ກ່ອນນີ້ກໍກຳບັກຫຍ້າ ນີ້ກໍປົ່ງມາໄວໆ ຝົນຕົກຫົດນ້ຳມັນກໍປົ່ງຂຶ້ນ. ຍອດບັກໃຫຍ່ເປັນລອກເຕັມ ບໍ່ໄດ້ກິນໝາກກໍກິນດອກມັນນີ້ລະ. ນີ້ ເກັບໄວ້ກິນກ່ອນ ຂະນ້ອຍເກັບມື້ວານນີ້ບໍ ຫຼືມື້ຊືນນີ້ບໍ ເກັບເອົາໄປກິນໄວ້ ກໍຍັງປົ່ງມາບັກຫຼາຍໆເລີຍ ອຸດົມສົມບູນເພິ່ນໃຫ້ກິນ. ນີ້ ງານີ້ຂະນ້ອຍກໍເກັບມື້ວານ ມື້ວານນີ້ນະ ເກັບໄປກິນກັບຕຳກຸ້ງບໍ ມື້ວານກ່ອນ. ເບິ່ງແນວບັກພິກຂາວກ່ອນ ເຜັດເດ້ ຊິເອົາໄວ້ແນວກ່ອນຈັກໂຕ ໂຕນີ້ນະ ບໍ່ທັນໄດ້ແນວ ມັນສຸກ ເອົາມັນສຸກກ່ອນ ຊິບອກພໍ່ເພິ່ນວ່າຊິເອົາໄວ້ແນວຢູ່. ບັກພິກນີ້ມັນເຜັດ ເຜັດອີ່ຫຼີ. ໃບຂີງກໍເດັດແຕ່ວ່າຢາກ ເຕັມຢູ່ນີ້ ໃບຂີງ ຈະກິນເຮັດຫຍັງ ຊຸບໜໍ່ໄມ້ກໍບໍ່ໄດ້ຊຸບ. ກໍເຂົ້ານີ້ມັນອັນນັ້ນນີ້ວ່າ ມີຫ່ວງນີ້ວ່າ ກົກທູນຂ້ອຍກໍໃຫຍ່ເຕີບວ່າ ປະໄວ້ນີ້ລະ. ອງແມ່ປ້າລະປະໄວ້ນອກກໍຍັງໄດ້ລະ. ຂ້ອຍກໍລອງເບິ່ງ ຊິລອງເບິ່ງໃນຕົ້ນໜຶ່ງ ຊິລອງເບິ່ງວ່າເປັນຊິໄດ້ບໍ່. ມັນໄດ້ກໍຄືໄດ້. ໃບບັກໃຫຍ່ ມາປູກແທ້ກໍບໍ່ໄດ້ ກິນຈັ່ງໃດ? ຍອດບັກຮະ ເຂົາກໍເກືອບກ່ຽວບໍ່ທັນ ນົກກິນ ເກືອບໄດ້ໜ້ອຍໜຶ່ງ. ຄັນມັນລົງປຶບໆໆ ມັນຍຸງນົກໂດດ ນົກໂຕນ້ອຍໆນະ ແລ້ວກໍປຶບປັບ ປຶບປັບ ປຶບປັບລົງນະພີ່ນ້ອງ. ນີ້ເດ້ ອັນນີ້ກໍຊິໄດ້ ນີ້ປະໄວ້ບັດນີ້ບໍ່ໄດ້ໄດ໋ ຢ້ານຫາແນວມາງຳນັ້ນ ເຂົາເກັບມາລະ ຢ້ານນົກມາກິນຢູ່ໃນກະໂຕກນີ້ກໍໄດ້. ຈະເອົາເຂົ້າຕູ້ກ່ອນ ເຂົ້າເຕົາອັນນີ້ກ່ອນ ນົກມັນບໍ່ໄດ້ເລື່ອງເດ້ ນົກໄດ໋ ມັນເອົາອີ່ດີໄດ໋ ນົກນີ້ໄດ໋. ເຂົ້າເຕົາໄຟກ່ອນ ຢ້ານນົກມາກິນ ຢ້ານບໍ່ໄດ້ແນວ. ເອົາເຂົ້າໄປນີ້ກ່ອນ. ແດດ ແດດ ມີຫຍັງ? ຂີງໂຕນີ້ກໍມາເກີດຢູ່ນີ້. ມີແຕ່ໝາກຫຸ່ງຊິເອົາເຂົ້າໄປໃນ ຊິລອງເອົາເຂົ້າໄປປີນີ້. ມີສີ່ຕົ້ນ ຫ້າຕົ້ນ ຕົ້ນໜຶ່ງ ຈະເອົາເຂົ້າໄປໃນ ລອງເບິ່ງກັບຕົ້ນຂີ້ຫູດນີ້ລະ. ບໍ່ມີຫຼາຍຖັງດອກ ສີ່ຖັງ ຫ້າຖັງ ຈະເອົາເຂົ້າສ່ຳນີ້ລະ. ບໍ່ແມ່ນຫ້າຖັງເດີ ຜັກ ອັນນີ້ເພິ່ນເດ້ນີ້ ເຄືອເຂົ້າຫອບເພິ່ນ. ກໍຕັກຜັກອີເດີນີ້ ຂ້ອຍກໍຈະເອົາເຂົ້າເດີນີ້ ຕັດຕົ້ນໝາກພິກຖິ້ມ ແລ້ວກໍຈະເອົາຕົ້ນຜັກອີເດີນີ້ເຂົ້າ. ເບ້ຍໝາກພິກມັນຢູ່ໃນຖັງຜັກອີເດີ. ຜັກອີເດີປູກປີນັ້ນ ຈະແມ່ນມັນຫຼາຍ ປີນີ້ປູກຍາກຍາກ. ບໍ່ຢາກໄດ້ ບັດເວລາຂົ້ວອັນນັ້ນຂົ້ວອັນນີ້ ນັກໃສ່ ຂົ້ວກິນ ຂົ້ວໃສ່ອັນກະດູກໝູຫຍັງຫັ້ນ. ຜັກຂາດໂຕນີ້ກໍເປັນດອກເຕັມເບິດລະ. ຜັກຂາດຫຶ່ນເດ້ນີ້ ໃນມັນນີ້ຈັກຊິນະ ບັດແລ້ວມັນບານມັນເກີດອີກໄດ໋. ໂອເຄພີ່ນ້ອງ ຢູ່ດີມີແຮງ ໂຊກໝານເດີພີ່ນ້ອງເດີ. ມື້ນີ້ແດດແຈ່ມຢູ່ 5-6 ໂມງແລ້ວໄດ໋ນີ້ນະ ແດດຍັງແຈ່ມໆຢູ່ ເພາະວ່າມັນຮ້ອນ ມັນຮ້ອນ ມັນກໍແດດແຈ່ມ. ຢູ່ດີພີ່ນ້ອງ ໃຫ້ໂຊກໃຫ້ໝານພີ່ນ້ອງເອີຍ ລ່ຳລວຍ ຢູ່ດີມີແຮງສູ່ຜູ້ສູ່ຄົນ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ມີແຕ່ຄວາມລ່ຳຄວາມລວຍ ຄວາມຢູ່ດີມີແຮງເບິດສູ່ຜູ້ສູ່ຄົນ. ຜູ້ໃດເບິ່ງຄລິບຜູ້ຂ້າກໍຂໍໃຫ້ໂຊກໝານເດີພີ່ນ້ອງເດີ. ບາຍບາຍ.